ເລາະເບິ່ງ ໝາກກະທັນນີ້ກໍສຸກແລ້ວພີ່ນ້ອງ. ໂອ້ຍ ຊິໄດ້ຮ້ອງເພງສາວເຖົ້າເຝົ້າຕົ້ນກະທັນ ຄືເພິ່ນເວົ້າຫັ້ນລະບໍນີ້. ໂອ້ຍ ຫຍັງເປັນໜອນເບິດ ມັນຊິໄດ້ກິນເປັນສິ່ງແມ ອັນໃດກໍເປັນໜອນໝົດ ເນົ່າໝົດເລີຍນີ້ພີ່ນ້ອງ. ຊິແຫຼະ ເຂົາມາທຳມະຊາດເນາະ ເຮົາບໍ່ໄດ້ສີດຢາ ເຮົາບໍ່ໄດ້ພົ່ນຢາ ເຮົາບໍ່ໄດ້ພົ່ນສານເຄມີອີ່ຫຍັງ ມັນກໍບໍ່ຢາກໄດ້ກິນ. ຄັນແມ່ນສີດາ ເຮົາກໍໄດ້ຫຸ້ມໄດ້ຫໍ່ເອົານີ້ນະ. ເປັນຫຼາຍໆ ເປັນຫຼາຍໆ ຫາກຊິໄດ້ກິນເປັນຊິ. ເຫຼືອງມາແລ້ວກະເນົ່າພ້ອມ ບໍ່ທັນເຫຼືອງດີຊ້ຳນະ ເນົ່າພ້ອມນະ. ພີ່ນ້ອງ ໝາກກະທັນຂ້ອຍດົກແທ້ໆ ຮັກແຊບໆເດີນີ້ ຕົ້ນນີ້ເດີ. ຂ້ອຍຮັກສາໄວ້ ຂ້ອຍຊິເອົາໄປຂະຫຍາຍພັນຢູ່ສວນນາ ຢູ່ສວນໃຫຍ່ ນີ້ສວນຫຼັງບ້ານຊື່ໆ. ແລ້ວບັດນັ້ນຢາກໃສ່ອັນໃດສີດ ຈັ່ງໄດ້ໃສ່ສີດ. ນີ້ມັນຢູ່ໝໍ້ເຮືອນ ບໍ່ກ້າໃສ່ເນາະ ມັນຊິກິນເຂົ້າຫູເຂົ້າດັງເຮົາ. ສຸກເບິດແລ້ວ. ສຸກຫຼາຍແລ້ວ ບໍ່ແມ່ນສຸກເບິດ ນີ້ ສ່ຳນີ້ນີ້ກໍຍັງມີຮອຍ ມີຮອຍວ່າຊິເນົ່າແລ້ວນີ້ ສ່ຳນີ້. ໄປຊີມກ່ອນ. ມີຮອຍ ມີຮອຍເຈາະແລ້ວພີ່ນ້ອງ. ກິນເຂົ້າໄປເລິກກໍບໍ່ໄດ້ ກິນໄດ້ແຕ່ຂ້າງນີ້ ຂ້າງນີ້ຖືວ່າກິນບໍ່ໄດ້. ແຊບ ກອບດີ ສົ້ມຫວານໜ້ອຍໜຶ່ງ ສົ້ມໜ້ອຍໜຶ່ງ ຫວານໜ້ອຍໜຶ່ງ ກອບໆ ຊັ້ນ.